ສະບາຍດີອ້າຍໆ ດຽວມື້ນີ້ເຮົາຈະມາກິນເສັ້ນເດີ. ອັນນີ້ລະແມ່ນເສັ້ນສຳລັບຄົນປ່ວຍ ກະຊິບໍ່ໄດ້ປ່ວຍດອກ ແຕ່ວ່າເຮົາແບບກິນຄລີນໆເນາະ. ອັນນີ້ນະ ເຮົາບໍ່ໄດ້ໃສ່ຫຍັງເລີຍ ນອກຈາກຜັກ ແລ້ວກໍເສັ້ນ ແລ້ວກໍເກືອແປ້ງນົວນິດໜຶ່ງ ໝາກເຜັດສອງສາມໜ່ວຍ. ນີ້ ຊຸມເຈົ້າ. ຜູ້ຢາກກິນໝົດນີ້ກໍຕຸ້ຍ ມາເດີ ຜູ້ບ່າວຝັ່ງໄທ ມາກິນນຳຕີນ່າເດີ. ຄືວ່າຖ້າກິນອັນນີ້ແລ້ວມັນຊິບໍ່ຕຸ້ຍຊີ້ນະ. ໃຜຍັງບໍ່ທັນໄດ້ກິນເຂົ້າ ມາກິນນຳກັນໄດ້ເດີ. ຄັນຜູ້ບ່າວຄົນໄທມາຢາມກໍຊິເຮັດອັນນີ້ໃຫ້ກິນ. ເປັນອີ່ຫຍັງທີ່ແບບວ່າ ແຄ້ນເນາະ. ຈືດແທ້ໆ ມີແຕ່ເກືອກັບແປ້ງນົວ ໝາກເຜັດ ເພາະວ່າຕັ້ງໃຈກິນຈືດໆ ເພື່ອຈະໄດ້ລົດນ້ຳໜັກໄດ້. ໄດ້ຍິນວ່າຜູ້ບ່າວໄທບໍ່ມັກອັນຜູ້ສາວລາວຕຸ້ຍແມ່ນບໍ່? ຈະພະຍາຍາມລົດນ້ຳໜັກເດີ. ດຽວມື້ອື່ນຊິໄປຖ່າຍຮູບຜູ້ສາວງາມໆອາບນ້ຳໃຫ້ເບິ່ງ. ໂອ້ຍ ໝົດນີ້ກໍຄືອ້ວນອີກແລ້ວ. ແຕ່ເຂົາເຈົ້າວ່າກິນເສັ້ນອັນນີ້ມັນຈະບໍ່ອ້ວນເນາະ. ມາເດີ ມາເດີ ບາຍບາຍ.